ສະບາຍດີເຈົ້າທ່ານຜູ້ຊົມ ສະບາຍດີ. ບໍ່ໄດ້ເຈີທ່ານຜູ້ຊົມມື້ໜຶ່ງ ຄິດຮອດຄິດເຖິງເນາະເຈົ້າ. ແອດມິນເອງກໍບໍ່ໄດ້ໄປໃສດອກເຈົ້າ ນອກຈາກວ່າວັນສຳຄັນຕ່າງໆຂອງຊາດ ນັ້ນກໍຄືໄປໃຊ້ສິດໃຊ້ສຽງຂອງເຮົາ ເລືອກສະມາຊິກ ສສຊ ແລະ ສສຂ ຢູ່ທີ່ນະຄອນຫຼວງວຽງຈັນນີ້ເຈົ້າ. ນອກຈາກນັ້ນ ແອດມິນເອງກໍຖືວ່າໃນນາມຊາວໜຸ່ມ ກໍໄດ້ເຂົ້າຮ່ວມໃນການຊ່ວຍວຽກໃນງານທີ່ມີກຽດອັນສະຫງ່າງາມນີ້ ກໍເລີຍບໍ່ໄດ້ມີເວລາຖ່າຍຄລິບຖ່າຍຄອກ ຫຼືວ່າເຮັດຂ່າວໃຫ້ທ່ານຜູ້ຊົມໄດ້ເບິ່ງ. ສະນັ້ນກໍຕ້ອງຂໍອະນຸຍາດນຳທາງໂທລະພາບແຫ່ງຊາດລາວ ທີ່ຈະນຳເອົາມາເຜີຍແຜ່ໃຫ້ກັບທ່ານຜູ້ຊົມໄດ້ຕິດຕາມຮັບຊົມ ສຳລັບຜູ້ທີ່ຍັງບໍ່ທັນມີເວລາເບິ່ງໃນມື້ວານນີ້. ສະນັ້ນກໍມາເບິ່ງບັນຍາກາດໃນຕອນນີ້ ທີ່ແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງຈາກໂທລະພາບແຫ່ງຊາດລາວ. ແອດມິນເອງກໍໄດ້ເຂົ້າຮ່ວມເນາະເຈົ້າທ່ານຜູ້ຊົມ ກໍຖືວ່າມີຄວາມພາກພູມໃຈຫຼາຍ ທີ່ໄດ້ເປັນສ່ວນໜຶ່ງ ແລະກໍໄວ້ເນື້ອເຊື່ອໃຈວາງໃຈຈາກທາງຄະນະອຳນາດການປົກຄອງບ້ານ ທີ່ໃຫ້ຂ້າພະເຈົ້າເອງໄດ້ມີສ່ວນຮ່ວມໃນການປະກອບສ່ວນໃນການເຂົ້າຮ່ວມງານ ໂດຍສະເພາະແມ່ນເປັນກຽດໃນການເປັນຄະນະຮັບຜິດຊອບວຽກງານການເລືອກຕັ້ງນີ້ເນາະ ໄປກວດກາຄວາມຖືກຕ້ອງອີ່ຫຍັງຕ່າງໆ ປະມານນັ້ນເຈົ້າທ່ານຜູ້ຊົມ. ໄປເປັນໃຜທີ່ວ່າຂີດຂຽນວິທີບອກຫັ້ນນະເນາະ ເປັນແບບນັ້ນແຫຼະ ແລ້ວກໍຊ່ວຍວຽກອື່ນໆອີກເຈົ້າ ໃນການນັບຄະແນນຫຍັງຕ່າງໆ. ໂອເຄເຈົ້າທ່ານຜູ້ຊົມ ສະນັ້ນກໍຂ້າພະເຈົ້າກໍນຳເອົາຄລິບນີ້ມາໃຫ້ທ່ານຜູ້ຊົມໄດ້ເບິ່ງຊະ ເພາະວ່າຮູ້ສຶກວ່າມີຄວາມດີໃຈເນາະ ທີ່ວ່າໄດ້ເຫັນພໍ່ແມ່ພີ່ນ້ອງປະຊາຊົນເຂົ້າໄປໃຊ້ສິດເລືອກຕັ້ງ ເພາະວ່າສິດ ແລະ ໜ້າທີ່ ຫຼືວ່າພັນທະຂອງພົນລະເມືອງລາວເຮົາ ຕັ້ງແຕ່ອາຍຸ 18 ປີຂຶ້ນໄປນີ້ ຕ້ອງແມ່ນໄດ້ປະກອບສ່ວນໃນການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ຫຼືວ່າ ສສຂ ນະ ຜູ້ທີ່ມີຄວາມຮູ້ຄວາມສາມາດ ຜູ້ທີ່ຈະມາເປັນຕົວແທນໃຫ້ປະຊາຊົນໃນການນີ້ແຫຼະ ປະກອບສ່ວນໃນການສ້າງສາພັດທະນາປະເທດຊາດນີ້ລະເຈົ້າ. ຂຶ້ນຢູ່ກັບເຮົາເຈົ້າ ຂ້ອຍເບິດສູ່ຜູ້ສູ່ຄົນນີ້ລະເຈົ້າ. ກໍຫວັງຢ່າງຍິ່ງວ່າທ່ານຈະໄດ້ຜູ້ແທນໃນດວງໃຈທີ່ທ່ານຮັກເນາະ. ເອົາ ໂອເຄ ເຮົາມາເບິ່ງບັນຍາກາດ. ຕ້ອງຂໍຂອບໃຈນຳໂທລະພາບແຫ່ງຊາດລາວອີກເທື່ອໜຶ່ງເຈົ້າ. ສະນັ້ນ ທາງຄະນະປະຈຳສະພາແຫ່ງຊາດເອງ ເພິ່ນກໍໄດ້ມີການອອກຂໍ້ຕົກລົງທີ່ໄດ້ກຳນົດເອົາວັນທີ 22 ກຸມພາ 2026 ນີ້ເປັນວັນເລືອກຕັ້ງໃນຂອບເຂດທົ່ວປະເທດ ແລະ ປະທານປະເທດເອງກໍໄດ້ອອກດຳລັດເຊັ່ນກັນ. ພາບທີ່ທ່ານເຫັນຢູ່ໃນຂະນະນີ້ກໍຄືທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທີ່ລໍຖ້າໃຫ້ການຕ້ອນຮັບພະນະທ່ານເລຂາທິການໃຫຍ່ປະທານປະເທດ ທີ່ຈະເດີນທາງມາສູ່ຈຸດເລືອກຕັ້ງຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກນີ້. ທ່ານຜູ້ຊົມທີ່ເຄົາລົບ, ກ່ອນທີ່ຈະກ້າວເຂົ້າສູ່ວາລະຂອງການເລືອກຕັ້ງຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຂໍຢ້ຳວາລະຂອງການດຳເນີນງານໃນມື້ນີ້ໃຫ້ບັນດາທ່ານນັ້ນໄດ້ຮັບຊາບກັນຕື່ມ, ຫຼັງຈາກທີ່ມີການເຕົ້າໂຮມຜູ້ທີ່ມີສິດເລືອກຕັ້ງຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເປັນທີ່ຮຽບຮ້ອຍແລ້ວ, ກໍຈະລໍຖ້າແຂກ ໂດຍສະເພາະກໍຄືສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງມາເຖິງແລ້ວ ກໍຈະເລີ່ມພິທີຢ່າງເປັນທາງການ ໂດຍການເລີ່ມຕົ້ນຈາກການເຄົາລົບທຸງຊາດ. ຈາກນັ້ນທາງຄະນະກຳມະການເລືອກຕັ້ງຢູ່ທີ່ບ້ານທ່າພະລານໄຊ ກໍຈະໄດ້ຂຶ້ນກ່າວຈຸດປະສົງ ແລະ ຈາກນັ້ນຈະໄດ້ນຳສະເໜີ ແລະ ເຜີຍແຜ່ການປ່ອນບັດເລືອກຕັ້ງ. ພ້ອມດຽວກັນນີ້ ທາງຄະນະຮັບຜິດຊອບກໍຈະໄດ້ມີການດຳເນີນການປ່ອນບັດເລືອກຕັ້ງ. ຈາກນັ້ນທາງຄະນະປະທານ ໂດຍສະເພາະກໍຄືຜູ້ທີ່ຮັບຜິດຊອບຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍຈະໄດ້ມີຄຳເຫັນຕໍ່ກັບການຈັດການເລືອກຕັ້ງຢູ່ທີ່ຈຸດແຫ່ງນີ້. ເຈົ້າ, ສຳລັບພິທີເປີດໜ່ວຍປ່ອນບັດເລືອກຕັ້ງຢູ່ທີ່ບ້ານທ່າພະລານໄຊນີ້ ຄາດວ່າບໍ່ພໍເທົ່າໃດນາທີຂ້າງໜ້ານີ້ກໍຈະມີພິທີເລີ່ມຂຶ້ນຢ່າງເປັນທາງການແລ້ວ. ທວນຄືນໃຫ້ບັນດາທ່ານໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ, ຢູ່ທີ່ນະຄອນຫຼວງວຽງຈັນຂອງພວກເຮົາ ທັງເກົ້າຕົວເມືອງແມ່ນມີໜ່ວຍປ່ອນບັດເລືອກຕັ້ງ 839 ໜ່ວຍເລືອກຕັ້ງ, ເຊິ່ງໃນນີ້ເມືອງສີສັດຕະນາກມີ 77 ໜ່ວຍເລືອກຕັ້ງ, ໃນເມືອງສີສັດຕະນາກ 77 ໜ່ວຍເລືອກຕັ້ງ. ຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ໄດ້ແບ່ງອອກເປັນສອງຈຸດເລືອກຕັ້ງ, ຈຸດທີໜຶ່ງແມ່ນຢູ່ທີ່ຫ້ອງການບ້ານທ່າພະລານໄຊ ເມືອງສີສັດຕະນາກ ແລະ ຈຸດທີສອງແມ່ນຢູ່ທີ່ສະໜາມເຕະບານ ຢູ່ທີ່ ສະໜາມວິກຕໍຣີ. ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ເດີນທາງມາເຖິງສະຖານທີ່ຢູ່ທີ່ຫ້ອງການບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ໃຫ້ການຕ້ອນຮັບໂດຍແມ່ນທ່ານ ອັດສະພັງທອງ ສີພັນດອນ, ທ່ານນາງ ລຳພອຍ ສີອັກຂະຈັນ ພ້ອມດ້ວຍທາງຄະນະ ເຊິ່ງໃນຂະນະນີ້ ພະນະທ່ານ ທອງລຸນ ກໍໄດ້ເດີນທາງເຂົ້າສູ່ພິທີເປີດ ເຈົ້າ, ນີ້ກໍຖືວ່າເປັນພາບບັນຍາກາດໜຶ່ງ ພະນະທ່ານ ທີ່ເປັນຕົວແບບຕົວຢ່າງ ເພື່ອໃຫ້ພໍ່ແມ່ປະຊາຊົນນັ້ນໄດ້ຮັບຮູ້ເນາະ. ໂດຍ ການນຳພັກລັດຂັ້ນສູງກໍໄດ້ຕື່ນເດິກລຸກເຊົ້າເຊັ່ນດຽວກັນ ເພື່ອມາໃຊ້ສິດຂອງຕົນເອງເລືອກຕັ້ງໃນຄັ້ງນີ້. ເຈົ້າ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ເພິ່ນເດີນທາງມາໃຊ້ສິດໃນມື້ນີ້ເນາະ ໃນນາມທີ່ເປັນປະຊາຊົນລາວຜູ້ໜຶ່ງທີ່ມາໃຊ້ສິດໃນການປ່ອນບັດເລືອກຕັ້ງ ເຊິ່ງມາພ້ອມກັບພັນລະຍາຂອງເພິ່ນ ກໍຄືປ້ານາລີ ສີສຸລິດ. ອັນນີ້ກໍເປັນພາບບັນຍາກາດພໍ່ແມ່ປະຊາຊົນທີ່ລໍຖ້າຕ້ອນຮັບພະນະທ່ານປະທານປະເທດ. ພິທີດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ໃນມື້ນີ້ກໍເຊື່ອແນ່ວ່າທົ່ວປະເທດນີ້ແມ່ນພ້ອມໆກັນເລີຍ ຕັ້ງແຕ່ເຊົ້າໆນີ້ແມ່ນພໍ່ແມ່ປະຊາຊົນ ກໍຄືທາງບັນດາໜ່ວຍງານທີ່ຮັບຜິດຊອບໜ້າທີ່ນີ້ ເພິ່ນກໍໄດ້ເດີນທາງມາປະຈຳທີ່ຢູ່ໃນແຕ່ລະຈຸດ ແຕ່ລະຈຸດນີ້ ເອີ້ນວ່າຄຶກຄື້ນເລີຍ. ໜຶ່ງໃນນັ້ນກໍຄືບັນດາກຳລັງອ້າຍນ້ອງທະຫານ ຕຳຫຼວດນີ້ກໍແມ່ນ ໂອ້ ເພິ່ນກໍໄດ້ປະຈຳເວນຍາມ 24 ຊົ່ວໂມງແຫຼະນະ. ເຈົ້າ, ເຊິ່ງຈຸດເລືອກຕັ້ງບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຫຼັງຈາກທີ່ພິທີທາງການເລີ່ມເປັນທີ່ຮຽບຮ້ອຍແລ້ວ, ທາງການນຳພັກລັດຂັ້ນສູງກໍຈະໄດ້ປ່ອນບັດເລືອກຕັ້ງກ່ອນ, ຈາກນັ້ນກໍມີຄະນະນຳເນາະຂັ້ນສູງປ່ອນຕາມລຳດັບ ແລະ ພ້ອມດຽວກັນນັ້ນກໍຈະໄດ້ໃຫ້ພໍ່ແມ່ປະຊາຊົນຜູ້ທີ່ມາລໍຖ້າປ່ອນບັດເລືອກຕັ້ງໃນຄັ້ງນີ້ປ່ອນບັດ, ເຊິ່ງພິທີຈະເລີ່ມເປີດຢ່າງເປັນທາງການແທ້ໆ ກໍແມ່ນຈະເລີ່ມຕໍ່ຈາກວາລະຂອງການເປີດຢ່າງເປັນທາງການໄປ ຈົນເຖິງເວລາ 17 ໂມງ ກໍຈະໄດ້ມີການປິດກ່ອງໃນການປ່ອນບັດເລືອກຕັ້ງ. ເຈົ້າ, ແຕ່ວ່ານັ້ນກໍເປັນວາລະທາງການ, ແຕ່ວ່າໃນຄວາມເປັນຈິງແລ້ວ ແຕ່ລະໜ່ວຍເລືອກຕັ້ງກໍບອກວ່າຈະພະຍາຍາມໃຫ້ມີການມາໃຊ້ສິດຂອງບັນດາພໍ່ແມ່ປະຊາຊົນນີ້ໃຫ້ໄວ, ເພາະວ່າມັນມີບາງຊຸດເດ້ເນາະ, ມີບາງຊຸດແມ່ນພໍ່ແມ່ປະຊາຊົນນີ້ແມ່ນຕື່ນຕົວ, ບາງໜ່ວຍບາງຈຸດນີ້ແມ່ນວ່າສຳເລັດກ່ອນໂມງທີ່ເພິ່ນໄດ້ກຳນົດໄວ້ໃຫ້ເນາະ. ເຈົ້າ, ພາບທີ່ທຸກທ່ານເຫັນໃນປັດຈຸບັນນີ້ ບັນດາສື່ມວນຊົນໃນທຸກສຳນັກ ບໍ່ວ່າຈະເປັນໂທລະພາບແຫ່ງຊາດ, ວິທະຍຸ, ໜັງສືພິມ, ວາລະສານຕ່າງໆ ກໍໄດ້ໃຫ້ຄວາມສຳຄັນໃນການເກັບກຳຂ່າວ ຫຼືວ່າຂໍ້ມູນກ່ຽວກັບການເລືອກຕັ້ງຄັ້ງນີ້. ເຊີນທ່ານຕິດຕາມຮັບຊົມບັນຍາກາດສົດທາງດ້ານທ່າພະລານໄຊ. ຕໍ່ໄປຂໍຮຽນເຊີນບັນດາທ່ານກົ້ມຫົວໄຫວ້ອາໄລເຖິງດວງວິນຍານນັກຮົບປະຕິວັດ, ສະມາຊິກສະພາ, ສະມາຊິກພັກທີ່ໄດ້ເສຍສະຫຼະຊີວິດເພື່ອປະເທດຊາດ ແລະ ປະຊາຊົນລາວບັນດາເຜົ່າ ເປັນເວລາ 3 ວິນາທີ. ປະຕິບັດ. ພັກເນາະ. ເຊີນນັ່ງເລີຍເນາະ. ໂດຍ. ຮຽນສະຫາຍເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນສະຫາຍເລຂາຄະນະພັກນະຄອນຫຼວງ, ຄະນະພັກ, ຄະນະນຳນະຄອນຫຼວງວຽງຈັນ ແລະ ເມືອງສີສັດຕະນາກທີ່ນັບຖື. ສະແດງຄວາມນັບຖື ແລະ ຮັກແພງມາຍັງພໍ່ແມ່ປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງທຸກທ່ານທີ່ເຂົ້າຮ່ວມໃນພິທີ. ຈຸດປະສົງຂອງການເຕົ້າໂຮມໃນມື້ນີ້ ແມ່ນການຈັດຕັ້ງພິທີປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາແຫ່ງຊາດປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເພື່ອເປັນຕົວແທນຂອງຕົນເຂົ້າໄປເຮັດວຽກຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ ຊຶ່ງເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ. ເປັນກຽດເຂົ້າຮ່ວມພິທີທີ່ມີຄວາມໝາຍສຳຄັນໃນຄັ້ງນີ້ ມີພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ມີຄະນະພັກ, ຄະນະນຳ, ຄະນະກຳມະການເລືອກຕັ້ງນະຄອນຫຼວງ, ຄະນະກຳມະການເລືອກຕັ້ງເມືອງສີສັດຕະນາກ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ມີພໍ່ແມ່ປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງພາຍໃນບ້ານ ກໍໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ ຂໍຊົມເຊີຍ. ແລະ ອັນດັບຕໍ່ໄປ ຂໍຮຽນເຊີນທ່ານ ພູວົງ ທຳມະວອນ ເລຂາພັກບ້ານ, ນາຍບ້ານທ່າພະລານໄຊ, ຫົວໜ້າຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງໜ່ວຍທີ 27 ຂອງບ້ານທ່າພະລານໄຊ ຂຶ້ນກ່າວເປີດພິທີ ຂໍຮຽນເຊີນ. ເຈົ້າ, ກ່ອນອື່ນສະບາຍດີຕອນເຊົ້າ. ຮຽນສະຫາຍເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍພັນລະຍາ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາການນຳນະຄອນຫຼວງ, ບັນດາທ່ານຜູ້ມີສິດເລືອກຕັ້ງທີ່ນັບຖື. ເພື່ອກຽມພ້ອມໃຫ້ແກ່ການເລືອກຕັ້ງໃນວັນທີ 22 ກຸມພາ 2026 ໜ່ວຍປ່ອນບັດເລືອກຕັ້ງບ້ານທ່າພະລານໄຊ ໄດ້ພ້ອມກັນສຸມໃສ່ກະກຽມຮອບດ້ານຕໍ່ການເລືອກຕັ້ງຄັ້ງນີ້ ແລະ ມາຮອດມື້ນີ້ ພວກເຮົາມີຄວາມພ້ອມທຸກຢ່າງທີ່ດຳເນີນການເລືອກຕັ້ງຢ່າງຮອບດ້ານແລ້ວ, ຊຶ່ງໜ່ວຍເລືອກຕັ້ງບ້ານທ່າພະລານໄຊ ມີພົນລະເມືອງທັງໝົດ 1,770 ທ່ານ, ເປັນຍິງ 937 ທ່ານ. ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,331 ທ່ານ, ເປັນຍິງ 768 ທ່ານ. ຜ່ານການກະກຽມມາຮອດເວລານີ້ ແມ່ນມີຄວາມພ້ອມຮອບດ້ານແລ້ວ. ຈຶ່ງສະເໜີໃຫ້ບັນດາທ່ານຜູ້ມີສິດເລືອກຕັ້ງ ຈຶ່ງເອົາໃຈໃສ່ເລືອກຕົວແທນຂອງຕົນເອງ ເພື່ອເປັນຕົວແທນປະຕິບັດໜ້າທີ່ຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ເຫັນວ່າມີການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຂອງໜ່ວຍປ່ອນບັດເລືອກຕັ້ງຂອງພວກເຮົາ ໄດ້ຈັດຕັ້ງປະຕິບັດກົດໝາຍຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງແລ້ວ. ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ຂໍປະກາດໄຂພິທີປ່ອນບັດເລືອກຕັ້ງ ຮັບເອົາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢ່າງເປັນທາງການນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຕໍ່ໄປຂໍຮຽນເຊີນທ່ານນາງ ສົມລະດີ ປະກາຍເຮືອງ ຕາງໜ້າຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ຂຶ້ນແນະນຳເຜີຍແຜ່ລະບຽບການປ່ອນບັດເລືອກຕັ້ງ ແລະ ວິທີຂີດບັດລົງຄະແນນສຽງເນາະ. ຂໍເຊີນ. ເຈົ້າ ສະບາຍດີຕອນເຊົ້າໝົດທຸກທ່ານເນາະ. ຮຽນບັນດາທ່ານການນຳພັກລັດ, ບັນດາທ່ານຜູ້ມີສິດເລືອກຕັ້ງທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ຂຶ້ນຜ່ານລະບຽບການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະພາປະຊາຊົນນະຄອນຫຼວງຊຸດທີ 5 ດັ່ງນີ້. ໜຶ່ງ, ຜູ້ມີສິດເລືອກຕັ້ງຕ້ອງສະເໜີຕົວ ແລະ ແຈ້ງບັດຢັ້ງຢືນຕໍ່ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ເພື່ອຮັບເອົາບັດລົງຄະແນນສຽງທັງສອງຫີບ. ສອງ, ຜູ້ມີສິດເລືອກຕັ້ງຕ້ອງໄດ້ເອົາໃຈໃສ່ໃນການຂີດບັດ ຄືຜູ້ສະໝັກເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກທັງໝົດ 25 ທ່ານ, ເລືອກເອົາ 19 ທ່ານ, ຂີດອອກຫົກທ່ານ. ສາມ, ຜູ້ມີສິດເລືອກຕັ້ງຕ້ອງໄດ້ເອົາໃຈໃສ່ໃນການຂີດບັດ ຄືຜູ້ສະໝັກສະມາຊິກສະພາປະຊາຊົນນະຄອນຫຼວງມີເຈັດທ່ານ, ເລືອກເອົາຫ້າທ່ານ, ຂີດອອກສອງທ່ານ. ສີ່, ຜູ້ມີສິດເລືອກຕັ້ງຫາກຂີດບັດຜິດເນາະ, ອັນນີ້ເນັ້ນເນາະ, ຫາກຂີດບັດຜິດ ຕ້ອງສົ່ງບັດທີ່ຂີດຜິດນັ້ນຄືນໃຫ້ແກ່ຄະນະກຳມະການ ແລ້ວຂໍເອົາບັດໃໝ່ນຳຄະນະຮັບຜິດຊອບໜ່ວຍເລືອກຕັ້ງ. ຫ້າ, ຜູ້ທີ່ມີສິດເລືອກຕັ້ງຕ້ອງປ່ອນບັດລົງຄະແນນສຽງໃສ່ແຕ່ລະຫີບບັດເທື່ອລະຄົນ ແລະ ປ່ອນໃຫ້ຖືກ ຫີບຂອງສະມາຊິກສະພາແຫ່ງຊາດ ແລະ ຫີບຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອຄວາມເປັນລະບຽບຮຽບຮ້ອຍ. ທັງໝົດທີ່ກ່າວມາຂ້າງເທິງນັ້ນ ແມ່ນລະບຽບການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ພວກຂ້າພະເຈົ້າເຊື່ອໝັ້ນວ່າ ບັນດາທ່ານພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງຈະເຂົ້າໃຈ ແລະ ປະຕິບັດຢ່າງຖືກຕ້ອງ. ຖ້າທ່ານໃດມີຂໍ້ສະເໜີ, ຂໍ້ສົນໃຈ, ພວກຂ້າພະເຈົ້າຍິນດີໃຫ້ຄຳອະທິບາຍ ແລະ ຊີ້ແຈງເພີ່ມເຕີມ. ຂໍຂອບໃຈ. ອັນດັບຕໍ່ໄປເນາະ ຂໍຮຽນເຊີນຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ເຂົ້າປະຈຳການແຕ່ລະໂຕະ ແລະ ໄຂຫີບປ່ອນບັດໂດຍຊ້ອງໜ້າປະຊາຊົນລາວຜູ້ມີສິດເລືອກຕັ້ງເນາະ. ຂໍຮຽນເຊີນ. ເດີ ຈຳຫີບ ເປີດເລີຍ ໄດ້ນຳມາເດ້. ຕໍ່ໄປເນາະ ກຽມເນາະ ຂໍຮຽນເຊີນຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ປ່ອນບັດເລືອກຕັ້ງ ໃຊ້ສິດປ່ອນບັດຜູ້ແທນທີ່ຕົນມັກເນາະ. ເອົາຄະນະພວກເຮົາກ່ອນເນາະ ຂໍຮຽນເຊີນເນາະ. ຈະໄປໃຊ້ສິດ. ເຊີນເນາະ ເຊີນເນາະ ຄະນະໜ່ວຍປ່ອນບັດເລືອກຕັ້ງປະຈຳບ້ານທ່າພະລານໄຊ ໄປໃຊ້ສິດຕົວເອງກ່ອນເປັນອັນດັບທຳອິດເນາະ. ທ່ານຜູ້ຊົມທີ່ເຄົາລົບ, ພາບທີ່ທ່ານເຫັນຢູ່ໃນຂະນະນີ້ກໍແມ່ນບັນດາພໍ່ແມ່ປະຊາຊົນກຳລັງລໍຖ້າທີ່ຈະເຂົ້າສູ່ໃນຈຸດປ່ອນບັດເລືອກຕັ້ງນີ້ ເພາະວ່າແຕ່ລະຄົນນີ້ກໍແມ່ນຕື່ນແຕ່ເດິກລຸກແຕ່ເຊົ້າ ກະກຽມເອກະສານມາຄົບເນາະ ເຊັ່ນວ່າບັດປະຊາຊົນ, ສຳມະໂນຄົວນີ້ ເພື່ອຈະໄດ້ມາຫາທາງເບື້ອງຂອງທາງເຈົ້າໜ້າທີ່ເນາະ ກໍຄືທາງຄະນະຮັບຜິດຊອບນັ້ນເພິ່ນກວດເບິ່ງເດ້ເນາະ ເພາະວ່າເຮົາເປັນສະມາຊິກຂອງບ້ານນີ້. ທ່ານຜູ້ຊົມທີ່ເຄົາລົບ, ສຳລັບທີ່ຕັ້ງ ແລະ ຈຸດພິເສດຂອງບ້ານທ່າພະລານໄຊ, ບ້ານທ່າພະລານໄຊນີ້ເປັນບ້ານໜຶ່ງທີ່ຂຶ້ນກັບອົງການປົກຄອງຂອງເມືອງສີສັດຕະນາກ ນະຄອນຫຼວງວຽງຈັນ, ມີຊາຍແດນຕິດກັບບັນດາບ້ານດັ່ງນີ້ ກໍຄືທິດເໜືອຕິດກັບບ້ານວັດນາກ, ທິດໃຕ້ນັ້ນຕິດກັບບ້ານພັນໝັ້ນ ແລະ ບ້ານດອນປ່າໄມ້, ທິດຕາເວັນອອກຕິດກັບບ້ານທົ່ງກາງ, ທິດຕາເວັນຕົກຕິດກັບແມ່ນ້ຳຂອງ, ມີເນື້ອທີ່ທັງໝົດແມ່ນ 328,622 ຕາແມັດ, ມີພົນລະເມືອງທັງໝົດແມ່ນ 1,770 ຄົນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ກໍກຳລັງຂີດ ຫຼືວ່າກຳລັງເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອຈະທຳການຂີດອອກ ແລະ ຈະນຳບັດນັ້ນໄປປ່ອນໃສ່ບັດເລືອກຕັ້ງ. ເຊິ່ງກ່ອນໜ້ານີ້ ທາງອຳນາດການປົກຄອງຢູ່ຈຸດເລືອກຕັ້ງບ້ານທ່າພະລານໄຊ ເມືອງສີສັດຕະນາກ ກໍໄດ້ມີການໄຂກ່ອງ ຫຼືວ່າໄຂ หีບປ່ອນບັດເລືອກຕັ້ງສອງຫີບດ້ວຍກັນ, ເຊິ່ງໃນນັ້ນມີສອງສີ, ສີຂາວກໍແມ່ນກ່ອງຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສີຟ້າກໍແມ່ນ ຫີບຂອງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງສະແດງໃຫ້ເຫັນເຖິງຄວາມໂປ່ງໃສໃນການປ່ອນບັດຄັ້ງນີ້ ຈາກການເປີດໃຫ້ເຫັນເນາະ ໃນ ຫີບໂດຍທີ່ບໍ່ມີຫຍັງແລ້ວ ກໍໃສ່ກະແຈລັອກໄວ້ ເພື່ອໃຫ້ການປ່ອນບັດໃນຄັ້ງນີ້ເປັນລະບຽບຮຽບຮ້ອຍ ແລະ ຮັບປະກັນ. ນີ້ພາບບັນຍາກາດສົດຂອງພະນະທ່ານ ທອງລຸນ ສີສຸລິດ ເພິ່ນປ່ອນບັດແລ້ວເນາະ, ປ່ອນລົງຫີບເລືອກຕັ້ງເປັນທີ່ຮຽບຮ້ອຍແລ້ວ. ຖືວ່າມື້ກີ້ນີ້ໄດ້ປ່ອນບັດລົງຫີບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືກ່ອງສີຂາວ. ເຈົ້າ, ແລ້ວໃນຂະນະນີ້ແມ່ນເພິ່ນກຳລັງຈະເຂົ້າສູ່ໃນການປ່ອນບັດຢູ່ໃນຫີບທີສອງ. ເຈົ້າ. ພັກຜ່ອນກັນຮຽບຮ້ອຍແລ້ວ ໃຫ້ເຂົ້າປະຈຳຈຸດເນາະ ໃຫ້ເຂົ້າປະຈຳຈຸດເດີ ຄະນະກຳມະການ ເຂົ້າປະຈຳຈຸດ. ທ່ານຜູ້ຊົມທີ່ເຄົາລົບ, ຢູ່ໃນຈຸດນີ້ເນາະ ທ່ານຜູ້ຊົມ, ຫຼັງຈາກທີ່ມີພິທີເປີດຫີບຢ່າງເປັນທາງການແລ້ວ, ທາງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງນີ້ ເພິ່ນກໍໄດ້ມີການແນະນຳໃຫ້ບັນດາພໍ່ແມ່ປະຊາຊົນທີ່ມາໃຊ້ສິດຂອງຕົນ ກໍຄືມາປ່ອນບັດນີ້ ໄດ້ຮັບຊາບວ່າມີການປະຕິບັດລະບຽບຄືແນວໃດເນາະ. ເພິ່ນກໍໄດ້ມີການແນະນຳ ແລ້ວກໍເຜີຍແຜ່ເຖິງລະບຽບການປ່ອນບັດ ຈາກທາງຄະນະຮັບຜິດຊອບທີ່ເຂົ້າປະຈຳທີ່, ໂດຍທາງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງນີ້ກໍໄດ້ມີການອະທິບາຍລະອຽດເລີຍ. ອັນນີ້ເປັນອີກພາບໜຶ່ງທີ່ໜ້າປະທັບໃຈແທ້ໆເນາະ ມື້ນີ້ເນາະ, ພະນະທ່ານ ທອງລຸນ ສີສຸລິດ ໃນນາມທີ່ເພິ່ນມາມື້ນີ້ແມ່ນເພິ່ນມາໃນນາມປະຊາຊົນ ເຈົ້າ ທີ່ມາໃຊ້ສິດຂອງຕົນເນາະ ກໍຄືໃນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ເຈົ້າ, ຖືວ່າເປັນຕົວຢ່າງ ເປັນຕົ້ນແບບທີ່ດີ ເພື່ອໃຫ້ຫຼາຍທ່ານນັ້ນໄດ້ເອົາໃຈໃສ່ເນາະ ໃນການປ່ອນບັດເລືອກຕັ້ງໃນຄັ້ງນີ້ ອອກມາໃຊ້ສິດຂອງຕົນເອງ ຢ່ານອນຫຼັບທັບສິດ. ອັນນີ້ແມ່ນພາບບັນຍາກາດສົດໆເລີຍ ຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເພິ່ນກໍຍິ້ມແຍ້ມແຈ່ມໃສ ແລ້ວກໍເປັນກັນເອງກັບບັນດາພໍ່ແມ່ປະຊາຊົນ. ຕັ້ງແຕ່ເຊົ້າໆທີ່ເພິ່ນເດີນທາງມາຮອດນີ້ ເພິ່ນກໍໄດ້ທັກທາຍພໍ່ແມ່ປະຊາຊົນ. ເພິ່ນບອກວ່າ ໂອ້ ຍິນດີເດີທີ່ເຮົາກໍເປັນປະຊາຊົນຜູ້ໜຶ່ງທີ່ມາໃຊ້ສິດ ເພິ່ນວ່າແນວນັ້ນເນາະ. ແລ້ວກໍເພິ່ນບອກວ່າ ອ້າວ ປະຊາຊົນເຮົາມາໃຊ້ສິດເດີ ເພິ່ນວ່າ. ເຈົ້າ, ຖືວ່າການມາປ່ອນບັດຄັ້ງນີ້ ແມ່ນເພິ່ນມີຄວາມເປັນກັນເອງກັບພໍ່ແມ່ປະຊາຊົນ, ໃກ້ຊິດຕິດແທດກັບພໍ່ແມ່ປະຊາຊົນແທ້ໆເນາະ, ກັບຜູ້ນຳຂັ້ນສູງຂອງລາວເຮົາ. ປັດຈຸບັນນີ້ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍກຳລັງລໍຖ້າເນາະ ເພື່ອຈະກຽມປ່ອນບັດທີສອງລົງຫີບ ກໍຄືຫີບສີຟ້າ ແມ່ນ ຫີບປ່ອນບັດເອົາສະມາຊິກສະພາປະຊາຊົນຂັ້ນແຂວງຊຸດທີຫ້າ. ເຈົ້າ, ທາງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ອັນນີ້ແມ່ນພາບບັນຍາກາດສົດທີ່ພະນະທ່ານ ທອງລຸນ ສີສຸລິດ ແລະ ພັນລະຍາ ປ້ານາລີ ສີສຸລິດ ເພິ່ນໄດ້ປ່ອນບັດ ຖືວ່າສຳເລັດເດ້. ອັນນີ້ກໍເປັນທະຍອຍມາກັບທາງເບື້ອງຂອງທາງເຈົ້າໜ້າທີ່ ກໍຄືທາງຄະນະຮັບຜິດຊອບ ເພິ່ນກໍໄດ້ປ່ອນບັດເຊັ່ນດຽວກັນ. ໃນຂະນະດຽວກັນ ພໍ່ແມ່ປະຊາຊົນເອງກໍກຳລັງຕໍ່ແຖວເຂົ້າມາ ເພື່ອທີ່ຈະໃຊ້ສິດຂອງຕົນໃນນາມທີ່ເປັນພໍ່ແມ່ປະຊາຊົນລາວ. ເຈົ້າ, ຖືວ່າຕໍ່ຈາກນີ້ໄປກໍແມ່ນພໍ່ແມ່ປະຊາຊົນທີ່ມີສິດເລືອກຕັ້ງຢູ່ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍຈະໄດ້ປ່ອນບັດເລືອກຕັ້ງຕາມລຳດັບທີ່ເພິ່ນໄດ້ລຽນແຖວ ເຈົ້າ ລໍຄິວຖ້າ. ຕອນນີ້ພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ກໍໄດ້ທັກທາຍຜູ້ທີ່ມາໃຊ້ສິດເລືອກຕັ້ງຢູ່ທີ່ບ້ານທ່າພະລານໄຊແຫ່ງນີ້. ຖືວ່າພາບບັນຍາກາດນີ້ເປັນພາບທີ່ໜ້າຈົດຈຳ. ເພິ່ນມີຄວາມເປັນກັນເອງກັບບັນດາພໍ່ແມ່ປະຊາຊົນແທ້ໆເນາະ. ພໍ່ແມ່ປະຊາຊົນກໍດີໃຈທີ່ໄດ້ພົບກັບພະນະທ່ານປະທານປະເທດ ກໍຄືພັນລະຍາຂອງເພິ່ນເນາະ. ນີ້ຖືວ່າເພິ່ນເຮັດສຳເລັດໜ້າທີ່ລະ ໃນການເປັນປະຊາຊົນລາວທີ່ມາໃຊ້ສິດຂອງຕົນໃນມື້ນີ້ເນາະ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ນີ້ກໍຄືຄວາມຄືບໜ້າຢູ່ໃນຈຸດເລືອກຕັ້ງຂອງບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໃນຈຸດທີ່ນີ້ ແລະ ຖ້າຫາກວ່າມີຄວາມຄືບໜ້າຄືແນວໃດເພີ່ມຕື່ມອີກ ທາງໂຄສົກທັງສອງກໍຈະໃຫ້ບັນດາທ່ານໄດ້ມາສູ່ຈຸດນີ້ຕື່ມອີກ. ແຕ່ວ່າໃນຂະນະນີ້ຈະຂໍອະນຸຍາດຕັດພາບໄປທີ່ຫ້ອງສົ່ງ ເພື່ອພົບກັບໂຄສົກກຸມແພງ ແລະ ໂຄສົກລຳເງິນຕື່ມອີກ ເພື່ອຈະໄດ້ລາຍງານໃຫ້ບັນດາທ່ານໄດ້ຮັບຊາບເຖິງຈຸດເລືອກຕັ້ງອື່ນໆຕື່ມອີກ. ເຈົ້າ.